ສະບາຍດີ ສະຫວັດດີຄັບພີ່ນ້ອງຢູ່ທັງຝັ່ງໄທເນາະ ແລ້ວກະຝັ່ງລາວທີ່ວ່າຕິດຕາມຊ່ອງບ່າວໄຊ. ມື້ນີ້ບ່າວໄຊຊິມາເວົ້າເລື່ອງສາວປິ່ນເນາະພີ່ນ້ອງເນາະ. ເພາະວ່າອິນຟູເອນເຊີກໍຄືບ່າວຕຽງທອງທີ່ວ່າເພິ່ນໄປສຳພາດສາວປິ່ນ ກໍຄືເມຍຂອງທ້າວລັດທີ່ວ່າຕິດຢູ່ໃນຖ້ຳເນາະພີ່ນ້ອງເນາະ. ເພາະວ່າມີສາວປິ່ນ ແລ້ວກະສາວພອນ ຜູ້ທີ່ວ່າເປັນເມຍທັງສອງຄົນທີ່ວ່າຕິດຢູ່ໃນຖ້ຳລ່ອງແຈ້ງເນາະ ແຂວງໄຊສົມບູນນະພີ່ນ້ອງ. ຖືວ່າສຳພາດເພິ່ນກໍຟັງແລ້ວກໍບ່າວໄຊກໍຮູ້ສຶກຫົດຫູ່ໃຈນຳ ກໍຄືບີບຫົວໃຈຫຼາຍເນາະ ເພາະວ່າຊິເອົາຈັ່ງໃດຕໍ່ຕອນນີ້ເນາະ ເພາະວ່າຄວາມຫວັງທີ່ວ່າຄິດວ່າຜົວຊິລອດນີ້ແມ່ນບໍ່ມີແລ້ວ ເພິ່ນວ່າບໍ່ມີແລ້ວເນາະ. ກໍຖືວ່າຄົບຮອບເດືອນໜຶ່ງ ເດືອນໜຶ່ງທີ່ວ່າຜົວທີ່ວ່າຕິດຢູ່ໃນຖ້ຳເນາະພີ່ນ້ອງເນາະ. ສຳລັບເຮົາກໍຄິດວ່າຊິບໍ່ລອດແລ້ວ ເພິ່ນກໍຄິດວ່າບໍ່ລອດຄືກັນຫັ້ນລະ ເພາະວ່າທີມກູ້ໄພເພິ່ນກໍຖືວ່າອອກໄປເບິດແລ້ວ. ແຕ່ວ່າຕອນນີ້ພີ່ນ້ອງ ຢູ່ທາງຄອບຄົວເພິ່ນເນາະ ກໍຖືວ່າໄດ້ເຮັດບຸນເນາະພີ່ນ້ອງເນາະ. ຖືວ່າບ່າວໄຊເອົາມານຳສະເໜີນີ້ແມ່ນມື້ນີ້ກໍຖືວ່າເປັນວັນທີ 22 ເນາະ ເພາະວ່າເພິ່ນເຮັດບຸນບາງມື້ວັນທີ 21 ພີ່ນ້ອງເອີຍ ເຮັດບຸນອຸທິດກຸສົນຫາວ່າຊະ ຕາມຊົນເຜົ່າຂອງເພິ່ນເນາະ. ເຖິງວ່າເພິ່ນຊິ ແຕ່ວ່າບ່າວໄຊເຫັນເພິ່ນເຮັດບຸນກໍໜ້າຊິບໍ່ມີຄູບາອາຈານເນາະ ເພິ່ນເຮັດພິທີກຳແບບວ່າໃຫ້ເຜົ່າກຶມມຸເຂົາເນາະພີ່ນ້ອງເນາະ. ເຂົາທີ່ວ່າຄົນຢູ່ຫັ້ນເຂົາຖືເປັນເຜົ່າເນາະພີ່ນ້ອງເນາະ ເປັນເຜົ່າເປັນສາສະໜາຫຍັງ ບ່າວໄຊກໍບໍ່ຈັກ ເຂົາຖືຫຍັງກໍບໍ່ຮູ້ ແຕ່ວ່າເຂົາຊິເວົ້າພາສາທີ່ວ່າເຮົາບໍ່ເຂົ້າໃຈ ເອີ້ນວ່າເປັນພາສາທ້ອງຖິ່ນກໍວ່າໄດ້ເນາະພີ່ນ້ອງເນາະ. ນີ້ຄືສາວປິ່ນເນາະ ບ່າວໄຊເອົາຮູບພາບເພິ່ນຂຶ້ນໃຫ້ພີ່ນ້ອງເຮົາໄດ້ເບິ່ງເນາະ. ສາວປິ່ນພີ່ນ້ອງ ສາວປິ່ນກໍຄືເມຍຂອງທ້າວລັດທີ່ວ່າຕິດຢູ່ໃນຖ້ຳພີ່ນ້ອງ ຕິດຢູ່ໃນຖ້ຳເນາະ. ແຕ່ວ່າຕອນນີ້ກໍຖືວ່າເປັນປິດສະໜາໄປເລີຍວ່າຊັ້ນຊະ. ແຕ່ວ່າທາງຄອບຄົວເພິ່ນກໍໄດ້ເຮັດບຸນຫາ ເຮັດບຸນອຸທິດກຸສົນຫາຜົວເຮົາ ກໍຖືວ່າເຮັດຕາມຄວາມເຊື່ອແຫຼະເນາະ. ຫຼັງຈາກເຮັດສຳເລັດເສັດສິ້ນແລ້ວເນາະ ຕາມທີ່ບ່າວໄຊໄປຟັງບົດສຳພາດເນາະ ທີ່ວ່າເພິ່ນສຳພາດສາວປິ່ນພີ່ນ້ອງ ເພິ່ນວ່າຄັນເຮັດແລ້ວເບິດເນາະ ເຮັດບຸນຫຍັງແລ້ວເບິດຕາມຄວາມເຊື່ອແລ້ວເບິດ ເພິ່ນກໍຊິກັບເມືອບ້ານເພິ່ນ. ສາວປິ່ນນີ້ຊິກັບບ້ານເນາະ ແຕ່ວ່າສາວພອນນີ້ບໍ່ກັບ. ສາວພອນທີ່ວ່າລູກສອງຄົນ ທີ່ວ່າເປັນເມຍຂອງທ້າວເບນະພີ່ນ້ອງ ທີ່ວ່າບ່າວໄຊເວົ້າໄປກ່ອນໃນຄລິບນີ້ວ່າຊັ້ນຊະ ເອົາລົງໄປກ່ອນ ທຸກຄົນກໍຊິຮູ້ຈັກ ທີ່ວ່າລາວອຸ້ມລູກໄຫ້ຫາຜົວນະ. ແຕ່ວ່າຕອນທີ່ວ່າບ່າວໄຊໄປຕິດຕາມເບິ່ງຄລິບນີ້ ແຮ່ງບີບຫົວໃຈແຮງພີ່ນ້ອງ. ລາວອຸ້ມລູກໄຫ້ ບ່າວໄຊເອົາຮູບພາບຂຶ້ນໃຫ້ເບິ່ງເນາະ. ຕອນທີ່ວ່າລາວອຸ້ມລູກໄຫ້ ຕອນທີ່ວ່າເຂົາເຮັດພິທີກຳຫັ້ນນະພີ່ນ້ອງ ເຂົາເຮັດພິທີກຳ ເຂົາສວດມົນອີ່ຫຍັງນີ້ແຫຼະ ຕາມພາສາເຂົາເນາະພີ່ນ້ອງເນາະ. ເຂົາສວດມົນລາວກໍໄຫ້ວ່າຊັ້ນຊະ ເພາະວ່າຄິດຮອດຜົວ. ກັບມາຫາສາວປິ່ນພີ່ນ້ອງ ສາວປິ່ນບອກວ່າຕອນນີ້ເພິ່ນກຳລັງທ້ອງໄດ້ 3 ເດືອນເນາະພີ່ນ້ອງເນາະ ທ້ອງໄດ້ 3 ເດືອນ ມີລູກວ່າຊັ້ນຊະ ມີລູກກັບຜູ້ທີ່ວ່າຕິດຢູ່ໃນຖ້ຳຫັ້ນແຫຼະ ຜູ້ທີ່ວ່າປະສົບໄພເນາະ ທີ່ວ່າຕິດຢູ່ໃນຖ້ຳອອກມາບໍ່ໄດ້ເປັນເດືອນແລ້ວ ກໍຖືວ່າເພິ່ນກໍໄດ້ຈາກເຮົາໄປແລ້ວວ່າຊັ້ນຊະ ຈາກກັນໂດຍທີ່ບໍ່ໄດ້ມີຄຳລ່ຳລາອີ່ຫຍັງເລີຍ. ສຳລັບບ່າວໄຊນີ້ກໍຮູ້ສຶກວ່າບີບຫົວໃຈແຮງເນາະພີ່ນ້ອງເນາະ ຄົນຮັກທີ່ວ່າຈາກກັນໄປຫັ້ນນະ ແຕ່ວ່າກໍຍອມຮັບໃນການຈາກລາເນາະ ແຕ່ວ່າມັນເປັນການທີ່ວ່າຍອມຮັບໄດ້ຍາກ ແລ້ວກໍບີບຫົວໃຈທີ່ສຸດ. ຄອບຄົວເພິ່ນກໍບໍ່ມີເນາະພີ່ນ້ອງເນາະ ກໍດັ່ງທີ່ວ່າເຮົາເຫັນເຮົາຕິດຕາມຫັ້ນແຫຼະ ຫຼາຍໆຄົນເພິ່ນກໍຊ່ອຍເຫຼືອ ກໍຖືວ່າກໍດີໃຈນຳວ່າຊັ້ນເນາະພີ່ນ້ອງ ປະຊາຊົນລາວເຮົາ ໂດຍສະເພາະທາງເຈໜອມແນ່ ເພິ່ນກໍໄດ້ໃຫ້ຄວາມຊ່ວຍເຫຼືອເນາະ ວ່າຊິເປັນເງິນເປັນຄຳຫັ້ນນະ ຊ່ອຍ ກໍຖືວ່າໄດ້ຢຽວຢາຊີວິດໄປຕໍ່. ແຕ່ວ່າຖາມວ່າມັນຢຽວຢາຫົວໃຈໄດ້ບໍ່ ກໍດີກວ່າບໍ່ໄດ້ ສຳລັບບ່າວໄຊຄິດເນາະ ກໍດີກວ່າບໍ່ໄດ້ ເພາະວ່າຈັ່ງໃດເພິ່ນກໍຈາກເຮົາໄປແລ້ວວ່າຊັ້ນຊະ. ສຳລັບບ່າວໄຊຄິດ ພີ່ນ້ອງປ້ອງປາຍເພິ່ນເນາະ ບໍ່ວ່າຊິເປັນພໍ່ເປັນແມ່ ຫຼືວ່າພໍ່ເຖົ້າເພິ່ນເນາະພີ່ນ້ອງເນາະ ຫຼືວ່າພໍ່ຂອງທ້າວລັດທີ່ວ່າຕິດຢູ່ໃນຖ້ຳ ຜູ້ທີ່ວ່າລາວຍ່າງຜ່າໂຄນຕົມ ລາວຍ່າງຜ່າຂີ້ຕົມຂຶ້ນໄປຢູ່ໜ້າຖ້ຳທຸກໆມື້ພີ່ນ້ອງ ພໍ່ໃຫຍ່ນີ້ແຫຼະ. ແຕ່ວ່າຖືວ່າກໍໂຊກດີເນາະພີ່ນ້ອງເນາະ ໂຊກດີຖືວ່າບຸນວາສະໜາມີເນາະ ທີ່ວ່າບ່າວຕຽງທອງເພິ່ນກໍໄດ້ໄປຊົດໄປຊ່ອຍວ່າຊັ້ນຊະ ໃຫ້ເປັນນ້ຳຈິດນ້ຳໃຈເນາະ ນ້ຳຈິດນ້ຳໃຈໃຫ້ພໍ່ໃຫຍ່ໄດ້ຊື້ກິນວ່າຊັ້ນຊະ ເປັນຈຳນວນເງິນ 300,000 ກີບເນາະ ກໍຖືວ່າເງິນເພິ່ນເອງ ອິນຟູເອນເຊີ ຖືວ່າຢູທູບເບີຄົນດັງໃຈບຸນເນາະພີ່ນ້ອງເນາະ ເພິ່ນໄປຊ່ອຍ ບ່າວໄຊກໍເຫັນແລ້ວກໍ ໂອ້ຍ ກໍເລີຍເອົາມາເວົ້າສູ່ຟັງຫັ້ນນະ. ຖືວ່າມັນເປັນສິ່ງທີ່ວ່າບີບຫົວໃຈເນາະ ພໍ່ໃຫຍ່ເພິ່ນວ່າຄິດຮອດລູກຫຼາຍ ພໍ່ໃຫຍ່ທີ່ວ່າໄປລໍຖ້າລູກຢູ່ປາກຖ້ຳຫັ້ນນະ ໄປຮອດແລ້ວກໍເອີ້ນຫາລູກ ລູກເອີຍ ລູກເອີຍ ເຈົ້າຢູ່ໃສ? ເຈົ້າຄືມິດແທ້? ເຈົ້າເປັນຈັ່ງໃດ? ເຈົ້າບໍ່ຫິວເຂົ້າຫຍັງບໍ່? ລາວເວົ້າຫັ້ນນະພີ່ນ້ອງ. ລາວກໍເອີ້ນຫາລູກລາວ ຢາກໃຫ້ລູກລາວອອກມາ ແຕ່ວ່າປາຕິຫານນັ້ນກໍບໍ່ມີຈິງເນາະພີ່ນ້ອງເນາະ. ປາຕິຫານນັ້ນບໍ່ມີຈິງ ເພາະວ່າຮ້ອງໄປກໍບໍ່ມີສຽງຕອບຮັບ ບໍ່ມີສຽງຕອບກັບຈາກຖ້ຳເນາະ. ແຕ່ວ່າກໍໃຫ້ສູ້ຕໍ່ຫັ້ນແຫຼະ ທີ່ວ່າເຮົາຍັງມີລົມຫາຍໃຈຢູ່ເນາະ. ຫຼັງທີ່ວ່າບ່າວຕຽງທອງເພິ່ນເວົ້າເນາະ ກໍອົດທົນກັດຟັນສູ້ຕໍ່ໄປວ່າຊັ້ນຊະ ສູ້ຕໍ່ໄປ. ພໍ່ໃຫຍ່ທີ່ວ່າເພິ່ນໄປລໍຖ້າລູກເພິ່ນນະ ເພິ່ນກໍຄິດວ່າມີຄວາມຫວັງ ຄິດວ່າລູກຊິກັບມາ ແຕ່ວ່າຕອນນີ້ກໍຖືວ່າເພິ່ນກໍຄືຊິທຳໃຈໄດ້ແຫຼະ ເພາະວ່າອີກຢ່າງທາງຄອບຄົວເພິ່ນກໍເຮັດບຸນຫາແລ້ວເນາະພີ່ນ້ອງເນາະ ເຮັດບຸນຫາທັງສອງຄົນແລ້ວ. ອີກຢ່າງກໍທັງສີ່ຄົນເນາະ ທີ່ວ່າອອກມາຈາກຖ້ຳ ບໍ່ແມ່ນຊົ່ວມື້ເດ້ພີ່ນ້ອງ ສີ່ຄົນທີ່ວ່າຍັງບໍ່ທັນບວດ ເພິ່ນກໍຊິບວດ ແລ້ວກໍຊິໄດ້ອຸທິດບຸນອຸທິດກຸສົນໃຫ້ແກ່ເຈົ້າຖ້ຳເນາະ ທີ່ວ່າຮັກສາຢູ່ໃນຖ້ຳ ທີ່ວ່າເຄີຍໄປລ່ວງເກີນ ແລ້ວກໍອຸທິດບຸນໃຫ້ແກ່ທັງສອງຄົນຫັ້ນແຫຼະພີ່ນ້ອງເນາະ ທີ່ວ່າຕິດຢູ່ໃນຖ້ຳເນາະ ທີ່ວ່າເປັນຜູ້ປະສົບເຄາະວ່າຊັ້ນຊະ. ຜູ້ທີ່ວ່າອອກມາກໍແຜ່ບຸນແຜ່ກຸສົນໄປໃຫ້ເຂົາເນາະ. ເຖິງວ່າເຂົາຊິເປັນຈັ່ງໃດກໍຕາມເນາະ ຕອນນີ້ເຮົາກໍຍັງສະຫຼຸບບໍ່ໄດ້ວ່າເຂົາເປັນແນວໃດ ແຕ່ວ່າທີ່ແນ່ໆໃຈກໍຄືເຮົາບໍ່ເຫັນເຂົາແລ້ວວ່າຊະ ເຂົາຄືຊິຈາກເຮົາໄປແລ້ວເນາະພີ່ນ້ອງເນາະ. ເພາະວ່າກໍໄດ້ເດືອນໜຶ່ງແລ້ວເດ້ ເດືອນໜຶ່ງ 30 ວັນນະ. ຖ້າວ່າບິດເດືອນນີ້ໄປເນາະ ສົມມຸດວ່າບິດເດືອນນີ້ໄປ 2 ເດືອນ 2 ເດືອນປາຍ ຄັນນ້ຳບົກຍ່າງອອກມາເອງ ໂຕນັ້ນຖືວ່າເປັນປາຕິຫານອີ່ຫຼີເນາະ. ແຕ່ວ່າສຳລັບບ່າວໄຊຄືວ່າຄືຊິຍາກໆແດ່ແຫຼະເນາະ ເພາະວ່າຕັ້ງແຕ່ຕອນທີ່ວ່າກູ້ໄພເພິ່ນເຂົ້າໄປຫັ້ນນະ ຂະໜາດວ່າມີອາກາດຊ່ວຍຫາຍໃຈ ແລະ ມີ ເອີ້ນວ່າເພິ່ນເປົ່າອາກາດເຂົ້າໄປໃຫ້ມັນມີອາກາດຫາຍໃຈສະດວກ ແຕ່ປານນັ້ນມັນກໍຍັງຢູ່ຍາກວ່າຊັ້ນຊະ ຢູ່ບໍ່ໄດ້ ເຫັນບໍ່ ຢູ່ໃນໂຖງທີ 4 ໂຖງທີ 4 ນັ້ນກໍຄືຢູ່ແລ້ວອາກາດຫາຍໃຈກໍອຶດອັດ ຄວາມໜາວເຢັນກໍເຂົ້າມາຄວບຄຸມໃນກາຍເຮົາວ່າຊັ້ນຊະ ເຮັດໃຫ້ເຮົາຢູ່ຍາກ ກໍຍ້ອນວ່າທັງສອງຄົນໄປຕິດຢູ່ໃນໂຖງທີ 6 ພຸ້ນພີ່ນ້ອງເອີຍ. ຕິດຢູ່ໃນໂຖງທີ 6 ແບບວ່າຄວາມໜາວມັນຈັກຊິວ່າສ່ຳໃດວ່າຊັ້ນຊະ. ອີກຢ່າງເຮົາກໍຢູ່ໃນຫີນບໍ ຫີນມັນກໍເປັນສິ່ງທີ່ວ່າອົມນ້ຳ ມັນກໍເຢັນ. ແຕ່ວ່າຕອນນີ້ເນາະພີ່ນ້ອງ ສາວປິນເນາະ ທີ່ວ່າເປັນເມຍຜູ້ທີ່ວ່າຕິດຢູ່ໃນຖ້ຳຫັ້ນ ເພິ່ນທ້ອງໄດ້ ເພິ່ນມີລູກ 3 ເດືອນພີ່ນ້ອງ. ເພິ່ນມີລູກໄດ້ 3 ເດືອນ ແລ້ວກໍເພິ່ນກໍຊິກັບເມືອຫຼວງພະບາງເນາະ. ບ້ານເພິ່ນແມ່ນຢູ່ຫຼວງພະບາງ ຫຼັງຈາກເຮັດກິດສຳເລັດເສັດສິ້ນແລ້ວເນາະ ກໍຊິກັບໄປ. ກັບໄປເພິ່ນກໍເລີຍເວົ້າວ່າ ຄັນວ່າກັບໄປໃນເທື່ອນີ້ ເພິ່ນວ່າ ກັບໄປຮອດບ້ານແລ້ວຄອດລູກພຸ້ນແຫຼະ ຄອດລູກ ລູກໃຫຍ່ເນາະ ຈຶ່ງຊິພາມາຢາມ ຈຶ່ງຊິພາມາຢາມພໍ່ປູ່ແມ່ຍ່າຢູ່ທີ່ບ້ານພັນໄຊນີ້ແຫຼະພີ່ນ້ອງ ເມືອງລ່ອງແຈ້ງ ແຂວງໄຊສົມບູນ ຈຶ່ງຊິພາລູກມາຢາມວ່າຊັ້ນຊະ ມາຢາມພໍ່ ຢາມປູ່ຢາມຍ່າ. ແຕ່ວ່າເພາະວ່າຕ້ອງກັບໄປແລ້ວກໍຊິໄປຢູ່ພຸ້ນເລີຍ ບໍ່ກັບມາ ເພາະວ່າບໍ່ມີຜົວຢູ່ນີ້ແລ້ວເດ້ ເພາະວ່າເພິ່ນມາຢູ່ນຳຜົວເນາະພີ່ນ້ອງເນາະ. ເພິ່ນມາຢູ່ນຳຜົວ ການທີ່ວ່າທຳໃຈມັນກໍຍາກແດ່ເນາະພີ່ນ້ອງເນາະ. ເພາະວ່າການຈາກກັນໂດຍທີ່ວ່າບໍ່ໄດ້ລ່ຳລາຈັກຄຳເລີຍຫັ້ນນະ ຜູ້ທີ່ວ່າເປັນເມຍເນາະ ກໍຍ່ອມມີຄວາມທຸກໃຈແນ່ນອນວ່າຊັ້ນຊະ. ຖືວ່າຕອນນີ້ເພິ່ນກໍເຮັດບຸນແລ້ວເນາະພີ່ນ້ອງເນາະ ເຮັດບຸນຫາແລ້ວເນາະ ກໍຖືວ່າເຮົາກໍສະຫຼຸບໄດ້ວ່າ ເພິ່ນກໍຍອມຮັບວ່າຜົວເພິ່ນເນາະ ທີ່ວ່າທັງສອງຄົນຕິດຖ້ຳແມ່ນອອກມາບໍ່ໄດ້ ກໍຖືວ່າເພິ່ນໄດ້ຈາກເຮົາໄປແລ້ວວ່າຊັ້ນຊະ ຈາກເຮົາໄປແລ້ວດ້ວຍຄວາມສະຫງົບເນາະພີ່ນ້ອງເນາະ. ກໍໜ້າຊິແມ່ນກຳຂອງເພິ່ນເນາະພີ່ນ້ອງເນາະ ກຳຂອງເພິ່ນທັງສອງຄົນທີ່ວ່າເຮັດມາແບບນັ້ນ. ຖ້າວ່າພີ່ນ້ອງໄປຟັງເລື່ອງຂອງກຳເນາະພີ່ນ້ອງເນາະ ບ່າວໄຊຊິເລົ່າສູ່ຟັງຄ່າວໆເດີພີ່ນ້ອງເດີ ເວົ້າເລື່ອງຂອງກຳທີ່ວ່າຄົນທີ່ວ່າໄປຕິດຢູ່ໃນຖ້ຳບໍ ຫຼືວ່າຖືກຄົນອື່ນກັກຂັງຫັ້ນນະ ບາງຄັ້ງອາດຊິມີກຳມາແຕ່ກ່ອນ. ອັນນີ້ບ່າວໄຊເວົ້າສູ່ຟັງຊື່ໆເນາະພີ່ນ້ອງເນາະ. ບໍ່ແມ່ນວ່າບ່າວໄຊວ່າທັງສອງຄົນນະມີກຳໃດ ບ່າວໄຊກໍເວົ້າຕາມເລື່ອງທີ່ວ່າບ່າວໄຊເຄີຍຮຽນເຄີຍສຶກສາມາເນາະ ໃນຄຳພີທີ່ວ່າໃນຄຳສອນຂອງພະພຸດທະເຈົ້າເນາະພີ່ນ້ອງເນາະ. ມີລູກເສດຖີຄົນໜຶ່ງພີ່ນ້ອງ ບ່າວໄຊຊິມາເລົ່າສູ່ຟັງໜ້ອຍໜຶ່ງເດີ ເພາະໃດ ເພື່ອເປັນການປຽບທຽບເນາະ ສູ່ກັນຟັງວ່າຊັ້ນຊະ. ຖືວ່າບ່າວໄຊກໍມານຳສະເໜີທັງສອງຄົນ ກໍຖືວ່າມັນຟັງເວົ້າໄປເທົ່າໃດແຮ່ງນ້ຳຕາຊິໄຫຼນຳເຂົາວ່າຊັ້ນຊະ. ຕອນທີ່ວ່າເຂົາເຮັດບຸນ ບ່າວໄຊເຫັນນີ້ ໂອ້ຍ ໄຫ້ເລີຍເນາະ ຜູ້ອຸ້ມລູກສາວພອນນະ ໄຫ້ແທ້ໄຫ້ວ່າວ່າຊັ້ນຊະ. ສາວປິນກໍໄຫ້ຄືກັນເນາະ. ບ່າວໄຊຊິເວົ້າເລື່ອງເນາະ ພະພຸດທະອົງເພິ່ນເຄີຍເທດສະໜາໄວ້ວ່າຊັ້ນຊະ. ພໍ່ແມ່ຄູບາອາຈານເພິ່ນເທດສະໜາ ບ່າວໄຊເຄີຍຟັງ. ມີລູກເສດຖີຜູ້ຍິງວ່າຊັ້ນຊະພີ່ນ້ອງ ຍິງສາວ ແຕ່ເປັນລູກເສດຖີ ມີບໍລິວານຢູ່ 500 ຄົນ 500 ຄົນພາກັນໄປອາບນ້ຳນີ້. ບ່າວໄຊເວົ້າເລື່ອງຜົນກຳນັ້ນນີ້. ອັນນີ້ບ່າວໄຊອອກໂຕກ່ອນນະ ບ່າວໄຊບໍ່ໄດ້ໄປປຽບທຽບໃສ່ເພິ່ນທັງສອງຄົນ ພຽງແຕ່ວ່າໃຫ້ເຮົາເວົ້າສູ່ຟັງຊື່ໆເນາະ. ເພິ່ນຊິມີກຳແບບນີ້ຫຼືບໍ່ ເຮົາກໍບໍ່ຈັກເນາະ ເພາະວ່າມັນເປັນເລື່ອງລະອຽດອ່ອນ ບໍ່ເລື່ອງຂອງກຳເນາະ. ບຸກຄົນທີ່ວ່າສາມາດລະລຶກຊາດໄດ້ ຜູ້ໃດພີ່ນ້ອງຈຶ່ງສາມາດເຫັນຜົນຂອງກຳວ່າຊັ້ນຊະ ກໍຄືພະອໍລະຫັນພຸ້ນເນາະພີ່ນ້ອງເນາະ ເພິ່ນສາມາດລະລຶກຊາດໄດ້ເນາະ. ເພິ່ນກໍຈຶ່ງ ເພິ່ນມາເທດສູ່ເຮົາຟັງວ່າຊັ້ນຊະ ພໍ່ແມ່ຄູອາຈານເພິ່ນເວົ້າສູ່ຟັງ ບ່າວໄຊກໍຊິມາເວົ້າຕໍ່. ລູກເສດຖີ ກໍຄືເປັນຍິງສາວວ່າຊັ້ນຊະ ເປັນລູກສາວຂອງເສດຖີ ມີບໍລິວານຢູ່ 500 ຄົນ ຫຼືວ່າເປັນລູກຂອງກະສັດກໍໄດ້ວ່າຊັ້ນຊະ ໃນຕັ້ງແຕ່ກີ້ເນາະ ແບບເປັນລູກຂອງພະເຈົ້າປະເສນທິໂກສົນຈັ່ງຊີ້ ສົມມຸດວ່າເນາະ ເພິ່ນມີບໍລິວານຢູ່ 500 ຄົນ. ໃນມື້ນັ້ນ ບາດນີ້ອາກາດຮ້ອນ ອາກາດຮ້ອນກໍເລີຍພາກັນໄປອາບນ້ຳ ອາບນ້ຳຢູ່ຫ້ວຍ ຫ້ວຍແຫ່ງໜຶ່ງວ່າຊັ້ນຊະ. ອາບນ້ຳກຳລັງຂຶ້ນມາ ມັນພັດໜາວບາດນີ້ ມັນພັດໜາວ ກໍເລີຍໄປເຫັນກອງເຟືອງ ກອງເຟືອງ ເຂົາເຮັດນາພີ່ນ້ອງ ເຫັນບໍ່ ເຟືອງ ເວລາເຮົາເຮັດນາແລ້ວ ເຂົາກໍຊິ ເວລາເຮົາປັ່ນເຂົ້າ ສົມມຸດວ່າເຮົາປັ່ນເຂົ້າແລ້ວ ມັນກໍຊິມີກອງເຟືອງຢູ່ຂ້າງໂຮງຮຳ ຫຼືວ່າໂຮງລານເນາະ ເຮົາເອີ້ນເນາະ. ບ່ອນທີ່ວ່າເຮົາເອົາເຂົ້າໄວ້ ເວລາເຮົາເກັບກ່ຽວເຂົ້າແລ້ວພີ່ນ້ອງ ເຮົາປັ່ນແລ້ວ ບາດນີ້ເຟືອງມັນກໍເຕັມຢູ່ເນາະ. ລູກເສດຖີກັບບໍລິວານ 500 ຄົນໜາວວ່າຊັ້ນຊະ ໜາວກໍວ່າຊິມາຈູດເຟືອງຫັ້ນຝີງ ແຕ່ວ່າບັງເອີນໃນເຟືອງນັ້ນພີ່ນ້ອງ ມີພະປັດເຈເນາະ ມີພະປັດເຈກັບພຸດທະເຈົ້າ ຫຼືວ່າພະອໍລະຫັນ ເພິ່ນກຳລັງເຂົ້າເຕໂຊສະມາບັດ ໂອ້ ບໍ່ແມ່ນເຂົ້າເຕໂຊສະມາບັດເນາະພີ່ນ້ອງເນາະ ເຂົ້າຊານວ່າຊັ້ນຊະ. ເຂົ້າຊານ ເຂົ້າຊານ ການທີ່ວ່າເພິ່ນເຂົ້າຊານເນາະ ເພິ່ນເຂົ້າຊານນີ້ 7 ມື້ກັບ 7 ຄືນເນາະ ເພິ່ນຈຶ່ງອອກວ່າຊັ້ນຊະ. ເພິ່ນເຂົ້າຊານ ເພິ່ນປະພຶດປະຕິບັດທຳວ່າຊັ້ນຊະ ເພິ່ນສະເຫວີຍຄວາມສຸກຂອງເພິ່ນຫັ້ນນະ ເຂົ້າສູ່ສະພາວະແຫ່ງຄວາມສຸກລະອຽດອ່ອນ ບໍ່ເລື່ອງສະມາທິ ເຂົ້າຊານສະມາບັດວ່າຊັ້ນຊະ. ເຂົ້າຊານສະມາບັດຢູ່ 7 ມື້ 7 ຄືນ ບາດນີ້ເພິ່ນ ພະພິກສຸອົງນັ້ນ ຫຼືວ່າພະອໍລະຫັນອົງນັ້ນນັ້ນ ຄິດຈັ່ງໃດ ໄປຢູ່ໃສກໍມີແຕ່ຄົນວຸ່ນຄົນວາຍວ່າຊັ້ນຊະ. ໄປນັ່ງສະມາທິຢູ່ໃນປ່າກໍມີຄົນວຸ່ນຄົນວາຍ ໄປນັ່ງສະມາທິຢູ່ໃນຖ້ຳກໍມີສຽງລົບກວນຈັ່ງຊັ້ນຈັ່ງຊີ້ວ່າຊັ້ນຊະ. ເພິ່ນກໍເລີຍຕັດສິນໃຈມານັ່ງຢູ່ໃນກາງເຟືອງ ຄືຈະມີຄົນເຫັນເພິ່ນວ່າຊີ້ແຫຼະ. ເຟືອງກໍເຟືອງຢູ່ກາງທົ່ງນາ ເຂົ້າໄປນັ່ງໃນຫັ້ນ ເຂົ້າໄປໝຸ່ນເຂົ້າໄປ ໄປນັ່ງສະມາທິ ເຂົ້າຊານສະມາບັດເນາະ ເຂົ້ານິໂຣດສະມາບັດ 7 ມື້ 7 ຄືນ. ບັງເອີນບາດນີ້ ລູກສາວຂອງເສດຖີອາບນ້ຳມາກັບບໍລິວານ 500 ຄົນ ກໍພາກັນມາຈູດເຟືອງນະ ຈູດເຟືອງກໍພໍດີໄຟໄໝ້ເຟືອງບຶ້ນໆ ກໍພາກັນຝີງ. ຫຼັງຈາກໄຟໄໝ້ເຟືອງເບິດແລ້ວ ກໍເຫັນຕັ້ງແຕ່ກະຕໍລຳຢູ່ກາງເຟືອງ ເວລາເຟືອງມັນໄໝ້ມັນຍຸບລົງແມ່ນບໍ່ພີ່ນ້ອງ ເຫັນຕັ້ງແຕ່ກະຕໍລຳຫຍັງ ກໍເລີຍໄປຄິດວ່າແມ່ນກະຕໍອີ່ຫຍັງ ໄຟຄືບໍ່ໄໝ້ ແທ້ໆແມ່ນໄຟໄໝ້ຈີວອນໄໝ້ເບິດລະ ໄໝ້ພະອໍລະຫັນອົງນັ້ນນະ ແຕ່ວ່າຕົນໂຕບໍ່ໄໝ້ເດ້ພີ່ນ້ອງ. ເພາະວ່າຍ້ອນວ່າລິດເດດເນາະ ວ່າຊັ້ນຊະ ຜູ້ມີບຸນບາລະມີ ຜູ້ມີຊານສະມາບັດ ສ່ຳໄຟນັ້ນທຳຮ້າຍຮ່າງກາຍເພິ່ນບໍ່ໄດ້ເນາະພີ່ນ້ອງເນາະ. ພວກລູກເສດຖີເນາະ ກັບບໍລິວານກໍພາກັນເອົາໄມ້ມາເກ່ຍເບິ່ງ ມາເກ່ຍເບິ່ງ ຄືພໍດີ ມັນບໍ່ແມ່ນກະຕໍ ເພິ່ນວ່າມັນແມ່ນຄົນພີ່ນ້ອງ. ຄລິບນີ້ຊິຍາວເນາະ ຄັນໄດ້ເວົ້າແລ້ວກໍຍາວໄປເລີຍພີ່ນ້ອງ ຟັງໃຫ້ມັນຈົບເນາະ ຈຶ່ງຊິຮູ້ຜົນຂອງກຳວ່າຊັ້ນຊະ. ພໍດີຫຼັງຈາກນັ້ນກໍເອົາໄມ້ມາເກ່ຍ ຄິດວ່າແມ່ນຄົນ ບໍ່ຮູ້ແລ້ວວ່າເປັນພະອໍລະຫັນນະ ເປັນພະພິກສຸບໍ່ຈັກ ວ່າແຕ່ຄົນ. ພໍດີກໍເລີຍພາກັນຢາກທຳລາຍຫຼັກຖານວ່າຊັ້ນຊະ ບໍ່ຢາກໃຫ້ລູກສາວຂອງເສດຖີມີຂໍ້ຫາວ່າຂ້າຄົນຕາຍ ກໍເລີຍຊວນກັນ ຊວນພວກບໍລິວານທັງ 500 ຄົນ ໄປເກັບຟືນມາຜູ້ລະລົນ ຜູ້ລະລົນ. ພີ່ນ້ອງຄິດເບິ່ງວ່າຜູ້ລະລົນ 500 ລົນເນາະ ເອົາໄປສຸມ ເອົາມາໃສ່ກັບພະອໍລະຫັນອົງນັ້ນທີ່ວ່ານັ່ງສະມາທິຫັ້ນ ສຸມ ບາດນີ້ຈູດ ຈູດໄຟໄໝ້ເບິດ ໄໝ້ແລ້ວກໍໄໝ້ຈົນເບິດໄມ້ 500 ເຫຼັ້ມ ຫຼືວ່າ 500 ອັນວ່າຊັ້ນຊະ. ໄໝ້ເບິດແລ້ວກໍບໍ່ເປັນຫຍັງ ພະອໍລະຫັນອົງນັ້ນກໍຍັງບໍ່ໄໝ້ຄືຂອງເກົ່າ. ພໍດີສູນໄປສູນມາວ່າເພິ່ນຍັງມີລົມຫາຍໃຈຢູ່ ກໍພາກັນກັບເມືອ ກັບເມືອແລ້ວວ່າຮູ້ວ່າເປັນພະອໍລະຫັນອົງ ວ່າເປັນພະອໍລະຫັນວ່າຊັ້ນຊິ ກໍພໍດີຮູ້ສຶກຜິດເລີຍວ່າໄປຈູດພະອໍລະຫັນ. ແຕ່ພະອໍລະຫັນເພິ່ນບໍ່ມີຄວາມໂກດເຄືອງອີ່ຫຍັງດອກ ຕອນນັ້ນນະ ກໍຖືວ່າເພິ່ນບໍ່ຮູ້ຈັກອີ່ຫຍັງວ່າຊັ້ນຊະ. ຫຼັງຈາກນັ້ນແລ້ວກໍພໍດີພະອໍລະຫັນອອກຈາກນິໂຣດສະມາບັດມາເບິ່ງຕົນໂຕເຈົ້າຂອງກໍລຳເບິດພີ່ນ້ອງເອີຍ. ເພິ່ນກໍໄດ້ໄປບິນທະບາດປົກກະຕິຫັ້ນແຫຼະພີ່ນ້ອງ. ບາດນີ້ຜົນກຳບາດນີ້ພີ່ນ້ອງ ເຖິງວ່າເພິ່ນບໍ່ໄດ້ມາຂໍຂະມາໃສ່ພະອໍລະຫັນອົງນັ້ນກໍໜີເລີຍ ກຳລັງຊິມາຂໍຂະມາ ບໍ່ເຫັນພະອໍລະຫັນອົງນັ້ນ. ບາດນີ້ລູກເສດຖີຫຼັງຈາກນັ້ນແລ້ວຕາຍໄປເນາະພີ່ນ້ອງເນາະ ກັບບໍລິວານ 500 ຄົນນະ ຕາຍໄປ ໄປເກີດເປັນຍິງສາວງາມໆເນາະພີ່ນ້ອງເນາະ. ກໍຖືກອັນນັ້ນ ກໍຖືກເມຍຂອງເສດຖີທີ່ວ່າໄປເປັນເມຍນ້ອຍນຳກັນວ່າຊັ້ນຊະ. ລູກ ອັນລູກສາວຂອງເສດຖີທີ່ວ່າໄປຈູດເຜົາລະຫັນຕາຍໄປແລ້ວ ພີ່ນ້ອງ ໄປເກີດເປັນຜູ້ຍິງງາມ ມີບໍລິວານອີກ 500 ກໍຄືທີມງານເພິ່ນນັ້ນແຫຼະ ໄປເກີດນຳກັນ. ບັດນີ້ກ່ອນເພິ່ນຊິຕາຍເນາະ ຖືກຜູ້ຍິງອີກຄົນໜຶ່ງເນາະ ເອົາເພິ່ນຂັງໄວ້ໃນເຮືອນ ແລ້ວກໍຈູດ ຈູດທັງເຮືອນ ຈູດທັງຄົນວ່າຊະ ຕາຍທັງເປັນ. ນີ້ຄືຜົນຂອງກຳ ເສດຂອງກຳທີ່ວ່າເພິ່ນໄປຈູດເຜົາລະຫັນວ່າຊັ້ນຊະ. ເຖິງວ່າບໍ່ໄດ້ເຈດຕະນາກໍຕາມ ມັນເປັນກຳໜັກເນາະ ພີ່ນ້ອງເນາະ ໄປເຮັດກັບພະຜູ້ທີ່ວ່າມີສິນ. ອັນນີ້ຄືເປັນເວົ້າເລື່ອງຜົນກຳ ພີ່ນ້ອງ ກຳມັນຊິເປັນແບບນີ້ແຫຼະ. ບາງເທື່ອເຮົາອາດຊິເຄີຍໄປເຮັດແນວໃດແນວໜຶ່ງຕັ້ງແຕ່ອະດີດຕະຊາດ ຊາດນີ້ເຮົາຈຶ່ງໄດ້ມາຖືກກັກຂັງແບບນີ້ ບ່າວໄຊຄິດຫັ້ນນະ. ພວກທີມງານຫ້າຄົນກໍເຊັ່ນດຽວກັນ ໂຈມືດ ຖືວ່າເພິ່ນກໍຊິມີກຳຄືກັນເນາະ ແຕ່ວ່າເພິ່ນກໍລອດອອກມາໄດ້ ຍ້ອນວ່າເພິ່ນກໍສັ່ງສົມບຸນມາເນາະ ພີ່ນ້ອງເນາະ. ແຕ່ວ່າທັງສອງຄົນ ບ່າວໄຊກໍບໍ່ຮູ້ວ່າເປັນມີກຳຫຍັງ ກໍຄືວ່າມາປິດບັງໄວ້ດົນແທ້ ສຳລັບບ່າວໄຊຄິດເນາະ ຄືປິດບັງໄວ້ດົນແທ້ ປານນີ້ຍັງບໍ່ທັນໄດ້ອອກມາຢູ່. ຖືວ່າຜີເຊື່ອງຜີເອົາລະບໍ່ ສຳລັບບ່າວໄຊຄິດເນາະ. ກໍແນວນີ້ ສິ່ງທີ່ວ່າຕາແນມບໍ່ເຫັນເນາະ ກໍບາງເທື່ອອາດຊິແມ່ນເນາະ ບາງເທື່ອໄປເວົ້າລົບຫຼູ່ໄປເອົາຂອງເຂົາເນາະ. ແຕ່ວ່າກໍຖືວ່າຈັ່ງໃດກໍຝາກເປັນກຳລັງໃຈໃຫ້ເມຍທັງສອງຄົນເພິ່ນເນາະ ພີ່ນ້ອງເນາະ. ໃຫ້ຜູ້ທີ່ວ່າຢູ່ກໍທຳໃຈແດ່ເນາະ ພີ່ນ້ອງເນາະ. ການຈາກໄປທຸກຄົນກໍໄດ້ພົບພໍ້ກັນເບິດເນາະ. ບໍ່ຈາກເປັນກໍຈາກຕາຍເນາະ ພີ່ນ້ອງເນາະ. ມື້ໃດມື້ໜຶ່ງເຮົາຕ້ອງໄດ້ພົບພໍ້ຢ່າງແນ່ນອນເນາະ ພີ່ນ້ອງ. ຖືວ່າບ່າວໄຊນຳສະເໜີມື້ນີ້ເນາະ ກໍຄືເລື່ອງສາວປິນເນາະ ພີ່ນ້ອງເນາະ. ສາວປິນກໍຄືເປັນເມຍຂອງທ້າວລັດເນາະ ພີ່ນ້ອງເນາະ ທີ່ວ່າຕິດຢູ່ໃນຖ້ຳ. ຈັ່ງໃດກໍຝາກເປັນກຳລັງໃຈໃຫ້ແກ່ເພິ່ນແດ່ເດີ ພີ່ນ້ອງເດີເນາະ. ພີ່ນ້ອງທີ່ວ່າທາງຊ່ອງຢູທູບບ່າວໄຊເນາະ ກໍຝາກຄອມເມັນເນາະ ເປັນກຳລັງໃຈໃຫ້ເພິ່ນແດ່ເນາະ. ສູ້ໆເນາະ ພີ່ນ້ອງເນາະ. ທຸກຄົນທີ່ວ່າຟັງບ່າວໄຊຢູ່ນີ້ ເບິ່ງບ່າວໄຊຢູ່ນີ້ ທຸກຄົນກໍຍ່ອມມີພາລະ ກໍຍ່ອມໄດ້ພົບພໍ້ກັບການຈາກລາກັນເບິດທຸກຄົນແມ່ນບໍ່ ພີ່ນ້ອງ? ສຳລັບບ່າວໄຊເຊື່ອເນາະ ພໍ່ແມ່ຈາກໄປບໍ່ ຫຼືວ່າອ້າຍເອື້ອຍນ້ອງຈາກເຮົາໄປເນາະ ທຸກຄົນກໍຍ່ອມພົບພໍ້ໃນຈຸດໆນີ້ວ່າຊັ້ນຊະ. ເຮົາກໍຕ້ອງທຳໃຈໃຫ້ໄດ້ ບໍ່ວ່າຊິເປັນສາວປິນ ສາວພອນ ເຮົາເອງເນາະ ຄົນທີ່ວ່າເຮົາຮັກ ຄົນທີ່ວ່າເຮົານອນກອດຢູ່ນີ້ ມື້ໃດມື້ໜຶ່ງ ສຳລັບບ່າວໄຊຄິດເນາະ ມື້ໃດມື້ໜຶ່ງແນ່ນອນວ່າເຂົາຕ້ອງຈາກເຮົາໄປແນ່ນອນເນາະ. ບໍ່ຈາກເປັນກໍຈາກຕາຍ ເຮົາກໍຕ້ອງທຳໃຈໃຫ້ໄດ້ເນາະ ພີ່ນ້ອງເນາະ. ທຸກຄົນເກີດມາກໍພຽງແຕ່ມາອາໄສຢູ່ຊື່ໆວ່າຊັ້ນຊະ. ເມື່ອເຖິງເວລາຈາກກັນໄປກໍມາຄົນດຽວ ໄປຄົນດຽວເນາະ ພີ່ນ້ອງເນາະ. ຝາກກົດຕິດຕາມບ່າວໄຊແດ່ເດີ ພີ່ນ້ອງ. ບ່າວໄຊເວົ້າຍາວແດ່ໜ້ອຍໜຶ່ງເນາະ ປຽບທຽບສູ່ຟັງເນາະ ພີ່ນ້ອງເນາະ. ບໍ່ລຳຄານກັນດອກເນາະ ພີ່ນ້ອງເນາະ. ເປັນຈັ່ງໃດ ບ່າວໄຊຊິມາອັບເດດສູ່ພີ່ສູ່ນ້ອງຟັງອີກເດີ ພີ່ນ້ອງເດີ. ຂອບໃຈພີ່ນ້ອງຫຼາຍໆ ທີ່ວ່າຕິດຕາມຮັບຊົມບ່າວໄຊ ຂອບໃຈຫຼາຍໆເດີ. ສະຫວັດດີຄັບ.